ສາທາລະນະລັດສັງຄົມນິຍົມຫວຽດນາມ ສືບຕໍ່ອະນຸລັກມູນມໍລະດົກສິລະປະການສະແດງບາຍຈອຍ. ພາຍໃນ 8 ປີ ນັບແຕ່ອົງການຢູເນສໂກຮັບຮອງເອົາສິລະປະການສະແດງບາຍຈອຍຂອງສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າເປັນມູນມໍລະດົກວັດທະນະທຳທີ່ຈັບຕ້ອງບໍ່ໄດ້ຂອງມວນມະນຸດເປັນຕົ້ນມາ, ເຊິ່ງໄລຍະເວລາດັ່ງກ່າວເປັນໄລຍະການເຄື່ອນໄຫວໜຶ່ງທີ່ບໍ່ມີການພັກຜ່ອນຂອງວຽກງານການອະນຸລັກ ແລະ ຜັນຂະຫຍາຍຄຸນຄ່າຂອງສິລະປະນີ້ກວ້າງຂວາງອອກຕື່ມ. ຈາກໜຶ່ງໃນບົດຫຼິ້ນສິລະປະຄຳທວາຍພື້ນເມືອງຂອງປະຊາຊົນຫວຽດນາມ ໄດ້ກ້າວເຂົ້າສູ່ລະດັບສາກົນ, ປະກອບສ່ວນອັນໃຫຍ່ຫຼວງເຂົ້າໃນວຽກງານການໂຄສະນາອຸດົມຄະຕິ ແລະ ຄຸນສົມບັດຂອງບັນດາຊົນເຜົ່າພາກກາງໄປສູ່ເພື່ອນມິດສາກົນ, ພ້ອມທັງເປັນທ່າແຮງອັນແຮງກ້າໃຫ້ແກ່ການພັດທະນາການທ່ອງທ່ຽວຢ່າງໝັ້ນຄົງ. ຢູ່ໃນນະຄອນໂຮຍອານ ເປັນສະຖານທີ່ທີ່ສິລະປະບາຍຈອຍຖືກຖືວ່າເປັນມູນມໍລະດົກທີ່ມີຊີວິດຊີວາຕິດພັນກັບການດຳລົງຊີວິດປະຈຳວັນ. ສິລະປະບາຍຈອຍຢູ່ນີ້ບໍ່ພຽງແຕ່ເປັນການສະແດງ ແລະ ຄຳທວາຍເທົ່ານັ້ນ, ແຕ່ຍັງໄດ້ກາຍເປັນເວທີການສະແດງສັງລວມທີ່ດຶງດູດຜູ້ທ່ຽວຊົມ ເຊັ່ນ ສຽງຂັບລຳທີ່ອ່ອນຊ້ອຍ ປະສານກັບການຫຼິ້ນຕະຫຼົກ. ບັນດານັກສິລະປິນໄດ້ເຮັດໃຫ້ຜູ້ຟັງສາມາດເຂົ້າໃຈຕໍ່ບົດສະແດງກ່ຽວກັບຄວາມຮັກຂອງບ້ານເກີດເມືອງນອນຂອງຕົນ, ຮັກປະເທດຊາດຂອງຕົນ. ນາງ ຫວຽນ ທິ ມຽນ ທາວ ກ່າວວ່າ, ສິລະປະບາຍຈອຍມີຊີວິດຊີວາຢ່າງແຂງແຮງໃນມື້ນີ້ ແມ່ນໄດ້ມາຈາກນະໂຍບາຍອະນຸລັກຢ່າງເປັນເຈົ້າການຂອງຂະແໜງການວັດທະນະທຳ ຮ່ວມກັບຄວາມເອົາໃຈໃສ່ທີ່ບໍ່ຮູ້ອິດຮູ້ເມື່ອຍຂອງບັນດາສິລະປິນ, ເຊິ່ງເຂົາເຈົ້າເປັນຜູ້ຮັກສາມູນມໍລະດົກຢ່າງຕັ້ງໜ້າ, ສິດສອນສິລະປະນີ້ໃຫ້ແກ່ໄວໜຸ່ມ, ພ້ອມທັງນຳເອົາການສະແດງນີ້ເຂົ້າສູ່ຊີວິດການເປັນຢູ່ໃນຍຸກປັດຈຸບັນ ແລະ ກ້າວສູ່ສາກົນຕື່ມອີກ. ໃນອະນາຄົດ, ນະຄອນໂຮຍອານຈະສືບຕໍ່ນຳເອົາສິລະປະບາຍຈອຍຂຶ້ນສູ່ລະດັບຄວາມສຳຄັນໃໝ່ ໃນລະດັບຍຸດທະສາດທີ່ມີຫົວຄິດປະດິດສ້າງ, ຄຽງຄູ່ກັບການພັດທະນາມູນມໍລະດົກນີ້ ຈະສືບຕໍ່ໄດ້ຮັບການດູແລຮັກສາ, ສິດສອນ, ຜັນຂະຫຍາຍໃຫ້ກວ້າງຂວາງຂຶ້ນຕື່ມອີກ.